ແຕ່ແຮງເນາະ. ແຕ່ມັນກໍໂອເຄນະ ບໍ່ເຖິງກັບວ່າແຮງ ແຮງຫຼາຍ ແຕ່ມັນກໍໂອເຄນະ. ມັນເກົ່າເອງ ພໍໄປໄດ້. ຂັບມາດີໆ ກໍແອລົດບໍ່ເຢັນ. ຄືນນີ້ກໍເຢັນຈ້ອຍໆ ມາຢູ່ ພໍຕື່ນມາເປີດບໍ່ເຢັນເລີຍ. ສະພາບແລ້ວ ເຫັນສະພາບນ້ອງແລ້ວ. ນ້ຳຢາມັນຮົ່ວບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ? ຂີ່ມາຄືນນີ້ກໍດີໆຢູ່ ແຕ່ວ່າກໍຕ່າງໜ້ອຍໜຶ່ງຢູ່ ມື້ເຊົ້າສຽງດັງ ນ້ຳຢາອອກ. ທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ. ເຮັດນີ້ດົນແລ້ວເນາະ. ຖ້າເຕີມເຂົ້າໄປຊື່ໆເດ້ ເຕີມພໍໄດ້ມັນເຢັນກ່ອນ ແລ້ວຈັ່ງວ່າກັນໃໝ່ເນາະ. ເອົາ ແລ້ວຈັ່ງໄປເຊັກ ນີ້ນັ້ນແຫຼະ ພໍໄປກ່ອນນະ. ແຕ່ເຮົາກໍໄປວຽກນີ້ແຫຼະ ໄປນີ້ ແຕ່ວ່າ ສົມມຸດວ່າເຊັກນີ້ດົນບໍ່? ແຕ່ວ່າຢູ່ນີ້ກໍເຮັດໄດ້ແມ່ນບໍ່? ອໍ ເບິດມື້ ເບິດມື້. ແຕ່ຢູ່ເຂົາກໍມາກວດເຊັກ ທຸກມື້ເຂົາມາ ຖ້າວ່າມັນມີບ່ອນຮົ່ວ ເຂົາກໍຊິແກະອອກເລີຍ. ແມ່ນໆ ກໍຕ້ອງໄດ້ແກະອອກມາເບິ່ງແຫຼະ ມັນຮົ່ວໝ່ອງໃດກໍ ອັນນີ້ກໍແມ່ນ. ສ່ວນຫຼາຍອັນນີ້ຍ້າຍບ່ວງ ບໍ່ໄດ້ ໃຊ້ເດີມ. ຫຼາຍມັນມັກຮົ່ວ ແພງຫຼາຍຢູ່. ຕ້ອງໄດ້ແກະຕັບໂລພຸ້ນເອງເນາະ. ຈະເອົາຄາລາບາວວຽກເຕີມເຂົ້າໃຫ້ມັນເຢັນກ່ອນ. ຈະໄດ້ຢູ່ປະມານມື້ໜຶ່ງສອງມື້. ເອົາຊ່ຳນັ້ນ ເອົາຊ່ຳນັ້ນກ່ອນກໍໄດ້. ເອົາພໍໃຫ້ມັນເຢັນໄປກ່ອນ ເມື່ອຍເລີຍ. ໂອ້ຍ ພີ່ນ້ອງເອີຍ ແຕ່ວ່າ ໂອ້ ທາງມັນຕິແລ້ວເນາະ ທາງ ມັນຕັ້ງ ຢ້ານຈັງຫວະຂໍ້ມັນຊີ້ເດ້. ຂໍ້ຕໍ່ມັນແຮງ ແທງມັນເນາະ. ແມ່ນ ແມ່ນ ແທງມັນ ຕຶກ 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 ຫຼຸດປຶກ ແຮງໄປບາດຕະລຸຍຈະສ່ຳໃດ ມັນຜົນກະທົບແຕ່ຜູ້ຈັກ. ມາແຕ່ໄປແຕ່ເລື່ອງມັນຈຶ່ງກະລຶມ. ບໍ່ ລາງເທື່ອອາດຈະມື້ໃດເຮົາມີເວລາ ເຮົາເອົາມາຖິ້ມໃຫ້ລາວແຕ່ເຊົ້ານະ. ປະໃຫ້ລາວແຕ່ເຊົ້າ ໃຫ້ລາວເຊັກເບິ່ງແຫຼະ. ເປີດແລ້ວ ເປີດແລ້ວ. ເປີດໄວ້ ຂີ່ລົດບໍ່ເຈັບ ເນາະ. ໂອເຄ ມື້ນີ້ຊິຂໍຂີ່ລົດບໍ່ເຈັບ. ພີ່ນ້ອງ ການເຊັກໝົດມື້ ຂີ່ລົດຕົວນັ້ນ. ເພາະມື້ນີ້ມັນຄ່ຳແລ້ວເດ້ ບາງເທື່ອກໍຊິຫາທັງເບົາຝົນເບົາຫຍັງຫັ້ນແຫຼະ ບາງເທື່ອເຂົາວ່າເພິ່ນໄປນັ້ນກໍຫາລົດໄປນຳນ້ອງເພິ່ນຈັກມື້ໜຶ່ງ ເບົາຝົນເບົາເຈັບ ເພາະມັນຫຼາຍຄົນກໍໄດ້. ເຊັກມື້ໜຶ່ງ ມື້ໜຶ່ງ ຊິມາຖິ້ມລົດໄວ້ໃຫ້ລາວມື້ໜຶ່ງ. ເພາະວ່າຖ້າມັນຮົ່ວກໍຕ້ອງແນ່ນອນແຫຼະ ຕ້ອງໄດ້ຮື້ແຫຼະ ຕ້ອງໄດ້ມ້າງເບິ່ງແຫຼະ. ພວກມັນຕ້ອງ ແມ່ນ ອັດລົມເຂົ້າໄປ ກຳລັງເຮືອມັນກໍບໍ່ຮົ່ວແຮງໃນ ກໍອາດຈະຮົ່ວນ້ຳກ້ອນແປັບໜຶ່ງ. ໂດຍ ໂດຍ ເພາະວ່າອາດຈະມີແນວສີດ ແມ່ນ ເວລາຍອມຮັບວ່າເຮົາໃຊ້ລົດນີ້ມັນອີ່ຫຼີ ໄປທາງຍາກ ຕ່ຳ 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 ຢ້ານນີ້ແຫຼະ ຂ້ອຍກໍຍັງຄິດຢູ່. ລອງເບິ່ງກ່ອນເນາະ. ເອົາອີກແລ້ວ ອີເຖົ້າຂ້ອຍ. ແລ້ວ ບໍ່ໄດ້ຈັກເທົ່າໃດ ບໍ່ໄດ້ພັກໄດ້ເຊົາ ເພິ່ນຄືບໍ່ໄດ້ ກໍເຂົ້າ 4 ປີເຕັມໆ 3 ປີເນາະ 3 ປີ 3 ປີປາຍ ເກືອບ 4 ແລ້ວ 4 ປີ ມັນກໍແມ່ນແລ້ວ ບໍ່ໄດ້ພັກໄດ້ເຊົາ ໝົດມື້ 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 ຍອມຮັບອີ່ຫຼີເດ້. ຖ້າເປັນແບຣນອື່ນນີ້ໄປແລ້ວ ເຖິງແລ້ວ ໄປແລ້ວ ນີ້ຖືວ່າມັນເປັນແບຣນຍີ່ປຸ່ນທີ່ວ່າພົ້ນສຸດແລ້ວ ອີຊູກັບໂຕໂຍຕ້າ. ກໍຍອມຮັບວ່າຍັງບໍ່ໄດ້ສ້ອມຫຍັງເລີຍ ເອນ ຕັ້ງແຕ່ຊື້ມານະ. ແຕ່ບໍ່ໄດ້ເຕີມເນາະ ບໍ່ໄດ້ເຊັກແອເບິ່ງເນາະ. ບໍ່ ມັນບໍ່ໄດ້ຮົ່ວເດ້ ບໍ່ໄດ້ຮົ່ວ ມັນບໍ່ໄດ້ຮົ່ວ ມັນກໍຍັງຄົງທີ່ຄືເກົ່າ. ຢ້ານເນາະ. ແມ່ນ ນີ້ມັນຮົ່ວແລ້ວກໍຮຽບຮ້ອຍແລ້ວ ບາດມີປັນຫາລະ. ໂດຍ 3-4 ປີຈັກຍັງນິ້ມຢູ່ໄດ໋ພຸ້ນ. ດີດອກ. ມີດອກສຽງດັງກອກໆແກກໆ. 10 ປີຢູ່ຄືເກົ່າ. ດີທີ່ສຸດ. ອັນດັບໜຶ່ງ ຈັກທົນ ບໍ່ໄດ້ຕ້ອງຫຍັງ ຈັກເຮັດແຕ່ແນວອື່ນ. ປີ 20 ປີນີ້. ໂອ້ ຄຳຊ່ຳມາຊື້ໄປຄອບຄົວ ແລ່ນໄປວິ່ງນຳຄອບຄົວຊື່ນະ ໂອ້ 10 ປີ 10 ປາຍປີ ບໍ່ເຮັດຫຍັງລະ. ບໍ່ແຕ່ 10 ປາຍດອກ ຕ້ອງຈັກລຸ້ນເກົ່າຍັງໝຸນ ຂີ່ຕອນເຊົ້າ ບາງທີທິດໜຶ່ງເທື່ອໜຶ່ງອອກແຕ່ເຮືອນ. ໂອ້ ແບບນັ້ນເອງ 20-30 ປີພຸ້ນແຫຼະ ທິດລະເທື່ອ. ມີເດ້ແມ່ນບໍ່? ມີ ມີເດ້ ຄົນນີ້ຈົນໄດ້ຕາຍ ແບບບໍ່ໄດ້ຕິດກໍມີ. ລົດຄັນເກົ່າຂ້ອຍນັ້ນເດ້ ກະຊື້ຕອນນັ້ນໄປເຮັດງານຢູ່ໄທເນາະ ຊື້ມາໃໝ່ແລ້ວກໍປະໄວ້ຢູ່ເຮືອນ. ແລ້ວກໍປີໜຶ່ງເຮົາມາເທື່ອໜຶ່ງເດ້ ມາຫຼິ້ນສົງການເທື່ອໜຶ່ງ ປີໜຶ່ງພຸ້ນແຫຼະຈະໄດ້ຂີ່ ກໍຫັ້ນແຫຼະ. ປະໄວ້ໃນຕູ້ພໍ່ເພິ່ນແຫຼະ ອຸ່ນເຄື່ອງໄວ້ໃຫ້ ແລ້ວກໍຂີ່ບໍ່ເປັນໃນຕອນນັ້ນ. ບໍ່ອຸ່ນເຄື່ອງໄວ້ ຢ້ານໜູແມ່ນ. ແມ່ນ ແຕ່ຫັ້ນຍັງມີໜູກັດ ກະຖືກໃສ່ໝອກໃສ່ໄຟ. ຍັງຫາມາສາມຮ້ານ ຍັງດີມີຮ້ານໜຶ່ງ ເອົາເລີຍ ເນາະ. ປະມາດລາວເດ້ ປະມາດ. ເວົ້າຢູ່ ຊິໄດ້ຢູ່ບໍ່ເດ້ວະ. ຢ່າເວົ້າ ບາງທີໄດ້ກໍມີເດ້ ພໍຊິລຸຍເລີຍເນາະ. ແຕ່ມັນລຳບາກອີ່ຫຼີເດ້ ເຮົາເຄີຍຂີ່ລົດມີແລ້ວມັນແບບ ມັນນີ້ຕິ ມັນຫາຍໃຈຝືດຫັ້ນນະ. ບໍ່ ຖ້າຄືບາງຫັ້ນນະໄດ້ ຍາມໜາວເຢັນນະ ກໍບໍ່ເປີດກໍໄດ້ນະ. ເອີ ມັນແບບ ໂອ້ ບັດເອົາແວ່ນລົງຝົນຕົກ ເອົາແວ່ນຂຶ້ນຫາຍໃຈບໍ່ອອກ ບາດນີ້ບໍ່ໄດ້ເດ້ແນວນີ້. ມັນກໍຕົກເລີຍ. ເກັບເງິນອີກຈັກປີຈັກໃດກ່ອນພີ່ນ້ອງ. ໂອ້ຍ ຢາກອອກຄັນໃໝ່ລະ. ປີໃໝ່ອອກແລ້ວເນາະ ປີແລ້ວເນາະ. ແມ່ນ ບໍ່ໄຫວລະ. ບໍ່ໄດ້ຄືເກົ່າເດ້ ບໍ່ຕຽງຄັບ. ບໍ່ ກໍໄຄແນ່ ມັນຈັ່ງເພື່ອມັນຊິໄດ້ສ້ອມກັນດົນເຕີບເດ້. ອອກມາໃໝ່ໆນີ້ກໍປີປາຍ ເກືອບ 2 ປີ ຍັງບໍ່ໄດ້ເຮັດຫຍັງມັນເດ້. ປີທີ 3 ເນາະ ທີ 4 ເນາະ. ແມ່ນ ປີທີ 3 ເຂົ້າມາໄດ້ເລີ່ມແລ້ວປະ. ແຕ່ວ່າມັນກໍ ຈັກມັນບໍ່ເປັນຫຍັງ ກໍອຸປະກອນມັນ ກະເລັກກິກກອກ ພວກລູກໝັງລູກໝາກມາຫຍັງ ມັນແລ້ວກໍລວມໄປແລ້ວບາດນີ້ເນາະ. ນີ້ດອກ ຍັງບໍ່ໄດ້ແລ່ນເດ້ ວິ່ງເລີຍຄູ່ມື້. ອັນນີ້ມັນຕິດ ມັນກໍຢູ່ ນີ້ກໍປ່ຽນໃໝ່ເດ້ໂຕນີ້ນະ. ດິສເບຣກ. ແມ່ນ ດິສມັນ ອັນຈານເບຣກມັນນີ້ ປ່ຽນ ເບິດຫຼາຍເຕີບ. ອັນໜຶ່ງ 4 ລ້ານ ອັນໜຶ່ງ ເສີມຄູ່ໜຶ່ງກໍ 8 ລ້ານ. ແຕ່ວ່າກາບເບຣກນີ້ບໍ່ຕ້ອງເວົ້າເຖິງເລີຍນະ 2-3 ເດືອນປ່ຽນ. ປ່ຽນ ໄປເປີດເນາະ. ຍາມຝົນນີ້ເດືອນປາຍອະ. ກິນດີເນາະ. ເອົ້າ ຂີ້ດິນຊາຍເຮົາໄປນຳຂີ້ຕົມນຳ ບໍ່ຕ່າງກັບເຮົາເອົາດິນຊາຍມາຖູນະ. ເບິດ. ສົ່ງບອກນັ້ນກ່ອນເດີພີ່ນ້ອງເດີ ທີມງານລາວໃຕ້ກ່ອນເດີ. ແຕ່ຊິຄອງໄດ້ຄ່ຳແລ້ວ ໄປໃສຄືຍັງບໍ່ມາຢູ່. ເພາະຖ້າຫາກ 2 ໂມງປາຍ 2 ໂມງແລງ. າຮອດລາວໃຕ້ມື້ແລກກະລົດເສຍເດີພີ່ນ້ອງເດີ ລົດເພ ແລ້ວສ້ອມລົດກ່ອນຈັກໜ່ອຍ ດຽວຊິເຂົ້າໄປ ເຈີກັນຢູ່ບ້ານບ່າວຕູນເດີ. ຝົນກໍຕົກເລີຍ ບ້ານນີ້ບໍ່ຕົກເດ້ບ້ານນີ້ ບໍ່ ບ້ານນີ້ ໂອ້ຍ ເດົາບໍ່ໄດ້ ບໍ່ຕັດລົມເນາະ ເຢັນ ຕ້ອງມາສູບລົມ. ເປົ່າອີກບໍ່? ຮະ? ເປົ່າ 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 ດຳເນາະ ເສຍເຊໂປນເນາະ ແບບດຽວ. ແມ່ນ ແຕ່ວ່າມັນ ຕົວສ່ວນຫຼາຍລ້າງນະ ຂ້ອຍບໍ່ໄດ້ໃຫ້ເຂົາ ບໍ່ໄດ້ລ້າງຫ້ອງເຄື່ອງດຸນະ ແຕ່ມັນສີດສາຍໄຟໃຫ້ມັນຂາດເລິກໆ ດົນໆລ້າງເທື່ອໜຶ່ງ ແຕ່ກໍເຂົ້າຫາກະເຊັກກ່ອນຊິມານີ້ ປ່ຽນນ້ຳມັນເຄື່ອງ ປ່ຽນຫຍັງຫັ້ນແຫຼະນີ້ ຈຳເປັນປານໃດເນາະ ໄປລ້າງ. ແມ່ນ ແມ່ນ ດົນໆລ້າງເທື່ອ. 1.9 DDI Blue Power ຈັກ 3000. ຮະ 1900 ເດ້. 1900. ເອີ ບໍ່ໄດ້ສ່ຳບໍ່ນິວເນາະ. ບໍ່ແຫຼະ ບໍ່ນິວ 2500 1900 ແລ້ວຈັກນ້ອຍໆໜຶ່ງ ເຈົ້າກໍເບິ່ງກໍກະເປາະຢູ່. ເອີ ນະ ເອີ ແຕ່ແຮງເນາະ. ແຕ່ມັນກໍໂອເຄນະ ບໍ່ເຖິງກັບວ່າແຮງ ແຮງຫຼາຍ ແຕ່ມັນກໍໂອເຄນະ. 1900 ອີກ ພໍໄປໄດ້. ແວ່ນຂຶ້ນກໍໄດ້ ຝົນຕົກ. ນີ້ ເຢັນແລ້ວ ເຢັນແລ້ວ ເຢັນແລ້ວ. ໂອ້ຍ ນ້ຳຢາເຂົາໄດ້ເຢັນ ຄືກັນກັບຄົນເລີຍ. ຄົນກະເພາະຂຶ້ນເລີຍ ນ້ຳຢາເຂົາໄດ້ຫາຍລະ ເຊົາເລີຍ ເຊົາ ພີ່ນ້ອງ. ຮັລໂຫຼນ້ອງ ໂດຍ ສະບາຍດີ. ຢູ່ຮ້ານຫຍັງບໍ່ນ້ອງ? ນີ້ນະ ອ້າຍເອົາລົດມາສ້ອມ ມັນແອບໍ່ເຢັນ ຢູ່ກ່ອນຂາເຮົາອອກໄປ ກ່ອນຊິຮອດຮ້ານປິ່ນງົວນະ. ຮ້ານຫຍັງທີ່ລາວເປີດໃໝ່ນີ້ ຢູ່ຊ້າຍມື ນີ້ ບ່ອນຫ້ອງການຕຳຫຼວດໃໝ່ ໝ່ອງຫ້ອງການຕຳຫຼວດໃໝ່ນີ້ແໝ. ມານີ້ເດີ. ໂດຍ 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 ຮ້ານເບຍ ຮ້ານເບຍ. ເອີ ເອົາລົດມາສ້ອມ. ໂອ້ຍ ກໍຍັງວ່າມາລາວໃຕ້ມື້ແລກກໍໄດ້ ແອບໍ່ເຢັນຈ້ອຍນ້ອງເອີຍ. ໂດຍ ໂດຍ. ບ່າວຕູນຫວາ? ບ່າວຈຽບ ຢູ່ນີ້ບໍ່? ປ່າແຕງບໍ່? ຈັ່ງວ່າເພິ່ນຊິແລ່ນມາຫາ. ແມ່ນແລ້ວ. ໂອ້ ແຮງເດ້. ແຮງຫັ້ນແຫຼະ. ມື້ວານນີ້ບໍ່ໄດ້ຕົກ. ວານບໍ່ຕົກຫວາ? ຫາກະຕົກມື້ນີ້ ພີ່ນ້ອງເອີຍ. ໂອ້ຍເນາະ ແຮງເຮັດ. ຄືນ້ຳຢາມັນນີ້ ເວົ້າງ່າຍຄືມັນຢູ່ໃນຖັງໄປນີ້ ພີ່ນ້ອງເອີຍ. ຖ້າວ່າມັນບໍ່ມີແນວຮົ່ວນີ້ ມັນບໍ່ເບິດໄປໃສ. ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ 10 ປີກໍຢູ່ຫັ້ນ. ຕາມບ່າວຕຽງສຶກສາມານະ ເພິ່ນກໍບອກໃນຢູທູບຫັ້ນແຫຼະ ເພິ່ນເວົ້າ. ແຕ່ມັນຮົ່ວນີ້ຮຽບຮ້ອຍແລ້ວ. ຫົວໄປ ຫັນຫົວ ແຕ່ລະບ່ອນເຕີມມັນກ່ຽວ ທາງນອກນີ້ມັນກະເຊັກບໍ່ຍາກປານໃດເນາະ ວ່ານອກ ມີແຕ່ນ້ຳສາຍຕອນຕົກຢູ່ທາງໃນ ມັນຍັງຮົ່ວທາງໃນເນາະ. ຫຼັກໆ ກວດຂ້າງນອກກ່ອນ ເອົາຂ້າງນອກບໍ່ເຫັນ ກວດມາເຫັນ ແລ້ວຂ້າງນອກມັນມີຫຼາຍ ມັນມີຮອບແບບນີ້ ຕົວມາພໍແກງໜ້າ ອໍ ກວດຕົວຂ້າງນອກ ເພາະວ່າຂ້າງນອກມັນບໍ່ຮົ່ວເບິ່ງ ມັນຢູ່ຂ້າງໃນດຽວ. ແຕ່ວ່າມັນຮົ່ວແຖວນອກນີ້ ແຖວແປັບນີ້ເຮົາກໍໄປວ່າຫັ້ນ ແລ້ວເຮົາໄປອາບໃນ ແປັບໃນ ເຮົາປ່ຽນແປັບ ແຕ່ວ່າແປງໃໝ່ ປ່ຽນແຜງ ປ່ຽນແຜງເລີຍແມ່ນບໍ່? ອໍ ຖ້າປ່ຽນນີ້ມັນກໍມີບໍ່ໃນຮ້ານ? ໂອເຄ ດຽວມື້ອື່ນຊິເອົາມາປະໄວ້ ພີ່ນ້ອງເອີຍ ມື້ໜຶ່ງໄດ້ບໍ່ ມື້ໜຶ່ງ? ເຮົາກໍກວດກ່ອນ ຄັນວ່າມັນຮົ່ວແຜງກໍມີແຕ່ໃຫ້ເລັ່ງມາແຜງເລີຍ. ແຕ່ວ່າມື້ຫຼັກກໍມື້ໜຶ່ງ ຫຼັກປະມານມື້ໜຶ່ງເນາະ. ມື້ໜຶ່ງສອງມື້ ແຕ່ວ່າເຮົາຕ້ອງເບິ່ງກ່ອນແດ່ວ່າແຜງມັນຊິຖືກບໍ່. ສ່ວນຫຼາຍປ່ຽນແຕ່ເທື່ອມັນຖືກແຕ່ລົດແຍກບ່ວງນະ. ສາຍເດີນກັບແຍກວ່າຄືກັນ ແຕ່ວ່າມັນໄດ້ສັ່ງຂອງຝາກ. ໂອ້ ດົນເລີຍເນາະ. ໄປ ມີແຕ່ເຕີມເອົາແຫຼະຊັ້ນພີ່ນ້ອງເອີຍ ບັດເມືອກັບບ້ານພຸ້ນແລ້ວ ຈະເມືອປ່ຽນ ແຕ່ວ່າມັນນັ້ນກະ ເພາະເຮົາຢູ່ສະຫວັນພຸ້ນນະ ກໍມັນນະ ມັນວ່າກໍມັນກໍຊິຍາກແດ່. ແຕ່ວ່າຖ້າວ່າມັນບໍ່ຮົ່ວແຮງນີ້ກໍໄດ້ຢູ່ປະມານ ໂອ້ ໄດ້ສ່ຳນັ້ນກໍໂອເຄແລ້ວ. ຖ້າວ່າມັນຮົ່ວແຮງກໍໜ້າຈະບໍ່ແຮງເນາະ ວ່າແຕ່ ວ່າໄດ້ບໍ່ ຄືວ່າກໍບໍ່ຮູ້ບໍ່ຈັກນີ້ແຫຼະ. ອັນ ໂອເຄ ເທົ່າໃດອ້າຍ ຄ່ານ້ຳຢາ? 300,000. ໂອ້ຍ ພີ່ນ້ອງເອີຍ 300,000 300,000 ເບິດມື້ໜຶ່ງ ເບິດມື້ໜຶ່ງເບິດເລີຍ. ເອົາ ຊ່ຳເຮົາເຊົ່າຫ້ອງພັກເດ້ ຈ້າງເອົາຄວາມເຢັນເດ້ ອັນນີ້ຄືກັນແລ້ວ ມັນຮົ່ວກໍເຕີມເອົາ. 350,000 ມື້ລະ 350,000 ວ່າດອກ ໄດ້ຈັກຫ້າມື້ນະ. ໂອ້ຍ ພີ່ນ້ອງເອີຍ. ໂອເຄ ອ້າຍ ຂອບໃຈເດີ. ໂດຍ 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 ໂດຍ. ໄປ ພີ່ນ້ອງເອີຍ ໃສບ່າວເຈັບ ໂທຫາບ່າວເຈັບກ່ອນບາດນີ້. ໂອ້ຍເນາະ ບໍ່ໄດ້ໄປຫາບໍ່ເຫັນ. ນ້ຳຢາເອ ມີໝ່ອງຮົ່ວວ່າຊັ້ນພີ່ນ້ອງ ຕ້ອງເຊັກຕ້ອງຮື້ໄປອີກໄກ ສາມມື້ເນາະ ພໍສົມຄວນ. ແຕ່ວ່າໄດ້ສ້າງໄວ້ສອງມື້ ກວ່າແຫຼະ. ສ້າງກວ່າ ສ້າງແຕ່ວຽງ ເຕີບໜຶ່ງຢູ່ເນາະ. ກໍຄືຢູ່ບ້ານເຮົາໄຄຢູ່ ບັດເອົາໄປຖິ້ມໄວ້ແລ້ວກໍ ໂດຍ ແຕ່ວ່າອັນນີ້ມັນຖິ້ມໄວ້ກໍຄືບໍ່ ຈັກຊິບໍ່ມີລົດໄປແຫຼະ. ໄປ ເດີນທາງຕໍ່ ດຽວໂທຫາບ່າວເຈັບກ່ອນພີ່ນ້ອງເອີຍ. ບໍ່ເຫັນເຮົາ ໄປ ພີ່ນ້ອງເອີຍ. ໂອ້ຍ ບ່າວເຈັບພຸ້ນ ຫາກໍອອກມາແຕ່ບ້ານວ່າຊັ້ນ. ແປງລົດແລ້ວຮຽບຮ້ອຍບາດນີ້. ບໍ່ໄດ້ແປງນະ ເຕີມນ້ຳຢາໄປຊື່ ພໍໄດ້ແບບຊົ່ວຄາວ ພີ່ນ້ອງເອີຍ ພໍໄດ້ບັນເທົາໄປກ່ອນ. ເຮົາກໍງານເຮົາເລັ່ງລີບເນາະ ຊິໄປຮື້ໄປໜຶ່ງເປັນມື້ສອງມື້ພຸ້ນ ມັນກໍບໍ່ໄຫວ. ມີແຕ່ວ່າມີເວລາກ່ອນຈັ່ງວ່າກັນ. ມີລົດເນາະ. ລົດສອງຄັນນີ້ເນາະ. ລົດກໍຄຳຊິນັ້ນອີ່ຫຼີ ກໍມັນກໍມີລົດຈັກ ບ່າວນົງມີລົດຈັກຫຼາຍຄັນ ຂີ່ລົດຈັກໄປກໍໄດ້ຢູ່. ຝົນຕົກອີກບາດນີ້ຕິ. ໂອ້ ຍາກອີກ. ໂອ້ ຝົນນັ້ນແຫຼະ ສູ້ຊົນ ເບຣກກັນເດ້ ເນາະ. ໂອ້ຍ ຖືກເລກ ແຕ່ຂ້ອຍຖືກ ເອົາລົດຄັນນີ້ໃຫ້ເຈົ້າເລີຍ ບ່າວນົງ. ແຕ່ຂ້ອຍຖືກເລກເດ້. ເຈົ້າໄປຂັບຢູ່ລາວໃຕ້. ເກົ່າເດ້ ບໍ່ຊື້ອີກ. ຊື້ຢູ່. ໄປຊະພີ່ນ້ອງ ມີແຕ່ເດີນທາງກ່ອນ ບາດນີ້ໄປ ເຈີກັນຢູ່ພຸ້ນແຫຼະເນາະ ຢູ່ບ້ານອາຫັງ ບ້ານຫ້ວຍດຳຄືເກົ່າ ພີ່ນ້ອງເອີຍເນາະ. ຂໍຕົວເດີນທາງກ່ອນ ຂໍຂອບອົກຂອບໃຈຫຼາຍໆ FC ເບິດສູ່ຄູ່ທຸກຄົນທີ່ຕິດຕາມ ແລະກໍຮັກແພງ ພີ່ນ້ອງ. ໂອ້ຍ ເຈີແຕ່ລົດ ຄລິບຖ່າຍ ຄລິບແປງລົດຕະຫຼອດ ຢູ່ນີ້ແຫຼະຕະຫຼອດໄດ໋ ເຮັດຈັ່ງໃດມັນເພ ພີ່ນ້ອງເອີຍເນາະ. ເຮົາກໍຄືວ່າພີ່ນ້ອງມີຄວາມຮູ້ນຳຫັ້ນນະ ກໍຢາກອັດຄລິບໃຫ້ເປັນ ຖາມ FC ໄປນຳວ່າ ມັນເປັນແບບນີ້ ມັນຕ້ອງເຮັດແບບໃດ ເພາະບາງຄົນກໍເພິ່ນມີແນວແກ້ໂດຍທີ່ບໍ່ຕ້ອງເຂົ້າຮ້ານກໍມີນະ ພີ່ນ້ອງເອີຍ. ເປັນເລັກໆນ້ອຍໆນີ້ກໍຊ່ອຍໄດ້ຢູ່ເນາະ. ໄປ ຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຄູ່ທຸກຄົນ. ສະບາຍດີເດີ ພີ່ນ້ອງເດີ ບາດນີ້ເນາະ.